ໂຮງຮຽນແຫ່ງໜຶ່ງ. ນີ້ແມ່ນອາຈານ ລີລາວັນ ເຊິ່ງເປັນອາຈານດີເດັ່ນຂອງໂຮງຮຽນ ແລະ ມີຄຸນສົມບັດດີ, ບໍ່ວ່າຈະເປັນການນຸ່ງຖື, ກິລິຍາທ່າທາງ, ການປາກເວົ້າ, ຈົນໄດ້ນາມວ່າ ອາຈານທີ່ເປັນແບບຢ່າງທີ່ດີຂອງນັກຮຽນ. ທີ່ສຳຄັນ, ເປັນອາຈານທີ່ຍຸຕິທຳ ແລະ ໃຫ້ໂອກາດກັບນັກຮຽນສະເໝີ. ໃນຊີວິດປະຈຳວັນ ພວກນ້ອງໄດ້ຍິນສຽງຫຍັງບໍ່? ອາຈານ ຂໍຕອບ ໃນຊີວິດປະຈຳວັນ ພວກເຮົາຈະໄດ້ຍິນສຽງຟ້າຮ້ອງ ຟ້າຜ່າ ສຽງນົກຮ້ອງ ແລ້ວກະສຽງນ້ຳຕຸກຕາກ. ແມ່ນບໍ່? ແມ່ນບໍ່? ແລ້ວສຽງເຫຼົ່ານັ້ນມັນເກີດຂຶ້ນໄດ້ແນວໃດ? ໃຜຕອບຕາມໄດ້ບໍ່? ອາຈານ ເຂົາຂໍຮ້ອງແດ່. ນ້ອງໄປໃສມາ ຄືວ່ານານມາແທ້? ລົດຕິດອາຈານ. ເຂົ້າມາໄດ້ ມື້ໜ້າມາໃໝ່ເດີ. ນ້ອງຊື່ຫຍັງ? ທ້າວ ບຸນຈັນ ອາຈານ. ເອົາ ເຂົ້າຮຽນຕໍ່ເລີຍເນາະ. ຕໍ່ຂໍ້ 2 ການກຳເນີດສຽງ. ເຖິງແມ່ນວ່າອາຈານຈະເປັນແບບຢ່າງທີ່ດີສ່ຳໃດ, ກໍຍັງຫຼີກລ່ຽງບໍ່ໄດ້ບັນຫາຕ່າງໆຂອງນັກຮຽນ, ແຕ່ອາຈານກໍຍັງຍຶດໝັ້ນຕໍ່ຈັນຍາບັນຂອງຄູ ແລະ ຄອຍບອກສອນແນະນຳແນວທາງທີ່ດີງາມໃຫ້ນັກຮຽນສະເໝີ. ສະຫວັດດີກ່ອນເນາະ ສະເບິ່ງນ້ອງພັກຜ່ອນ. ກ່ອນອື່ນອອກໄປໄດ້ເນາະ ທ້າວ ບຸນຈັນ. ຢ່າຟ້າວໄປເດີ ອາຈານມີວຽກລົມກັນໜ້ອຍໜຶ່ງ. ຂອບໃຈອາຈານ. ໂຕວ່ານ້ອງນຸ່ງເຄື່ອງບໍ່ຖືກລະບຽບໃດ ມາໂຮງຮຽນກໍສວຍ. ຖ້າສົມມຸດອາຈານອື່ນ ຫຼືວ່າປ້ອງກັນເຫັນນີ້ ເຂົາຈະຈົດຊື່ນ້ອງໄປຕາມພະແນກໃດ. ໂດຍອາຈານ. ຕໍ່ໄປນີ້ອາຈານກໍຢາກໃຫ້ນ້ອງນຸ່ງຖືເປັນລະບຽບ ເອົາເສື້ອເຂົ້າໃນ ໃສ່ສາຍແອວ ແລ້ວກໍມາໂຮງຮຽນໃຫ້ທັນແດ່. ມາໂຮງຮຽນໃຫ້ທັນ ສ່ຳນີ້ເຮັດໄດ້ບໍ່? ໂດຍອາຈານ. ນ້ອງສັນຍາກັບອາຈານໄດ້ບໍ່ ວ່າເທື່ອໜ້າຊິບໍ່ໃຫ້ເປັນແບບນີ້ອີກ? ຖ້າອາຈານເຫັນຫັ້ນນາ ມັນຊິບໍ່ຮອດປ້ອງກັນ ອາຈານຈະເປັນຄົນຕັດແມ່ເຈົ້າເອງ. ໂດຍອາຈານ ສັນຍາ. ເຮັດໃຫ້ໄດ້ເດີ. ນ້ອງພັກຜ່ອນໄດ້ເດີ. ຂອບໃຈອາຈານ. ແລະແລ້ວ ທ້າວ ບຸນຈັນ ກໍໄດ້ປ່ຽນແປງຕົນເອງ ກາຍເປັນຄົນທີ່ມີລະບຽບ, ມາໂຮງຮຽນກໍທັນເວລາ, ພຶດຕິກຳ ແລະ ຄະແນນຜົນການຮຽນກໍດີຂຶ້ນ.